ນີ້ກະຈະເປັນວິທີໃສ່ມອງພີ່ນ້ອງເອີຍ ວິທີໃສ່ມອງຂອງບ່າວຊຽນເອງເນາະພີ່ນ້ອງເນາະ. ນີ້ໃສ່ຢູ່ຫວ່າງໂຕນີ້ເນາະພີ່ນ້ອງເນາະ ຫວ່າງໂຕນີ້ຫັ້ນ ຫ້ວຍໄລ່ພີ່ນ້ອງເອີຍ. ນີ້ບ່າວຊຽນໃສ່ຢູ່ຫ້ວຍໄລ່ເດີພີ່ນ້ອງເດີ. ຕອນນີ້ເຮົາມາລຸ້ນກັນເດີວ່າບ່າວຊຽນໄດ້ປາຫຼືບໍ່ໄດ້ເນາະ. ອັນນີ້ແຫຼະມອງບ່າວຊຽນກະສັ້ນໆ ພີ່ນ້ອງເອີຍ ກະບໍ່ໄດ້ຍາວປານໃດເນາະ ວ່າຈັກມີປາຈັກບໍ່ນີ້ພີ່ນ້ອງ. ເຮົາມາເບິ່ງນຳກັນເນາະ. ນີ້ກະຫາຊົມບັນຍາກາດຊື່ໆນະ ບໍ່ແມ່ນແບບຫາປາ ຄືຊິບໍ່ມີປາດອກ ແຕ່ວ່າມາຊົມບັນຍາກາດເນາະ ເພື່ອ FC ໄດ້ເບິ່ງ. ໂອ້ ເອົາ ອີ່ສັງຄືບໍ່ເຫັນປາ ບໍ່ເຫັນຈັກໂຕເລີຍເນາະ. ໂອ້ ບ່າວຊຽນກະວາງຫາ